ສະບາຍດີ ມາຢູ່ກັບນ້ອງລິນດາເນາະ ຕອນນີ້ໄດ້ລົດຖີບໃໝ່ເພິ່ນ. ຢ້ານແຕ່ເປື້ອນເນາະ ລົດໃໝ່ນີ້. ຕອນນີ້ກໍຍັງຂີ່ໃສ່ສາມລໍ້ທາງຫຼັງຢູ່ຕອນນີ້ເນາະ. ນີ້ມາຕອນນີ້ແມ່ນຫຼາຍມື້ຫຼາຍວັນໄປແລ້ວເນາະ ເກັບພາບຕັດຕໍ່ມາໃສ່ກັນ ແອບຜິດແອບຖືກແອບລົ້ມໄປເລື້ອຍໆ ຫຼາຍເທື່ອຫຼາຍທີ. ພໍ່ກໍໄດ້ສອນວິທີຂີ່ວິທີຖີບຊິເຮັດແນວໃດ ລູກກໍເຮັດຕາມນີ້ແຫຼະນີ້ ຕາມພາບນີ້ແຫຼະ. ຂຶ້ນຍັງບໍ່ທັນໄດ້ເນາະ ເຮັດໄປເບິດມື້ມື້ນີ້. ພໍ່ກໍນັ່ງເບິ່ງລູກຂີ່ ຕອນນີ້ໄດ້ແລ້ວ ຂີ່ໄປເລື້ອຍໆກໍພຸ້ນແຫຼະເນາະ ອ້ອມທາງໜ້າສຸກສາລາ ແຕ່ວ່າເອົາມາຍັງບໍ່ໄດ້ ຕອນນີ້ກໍຍັງຈູງມາ. ພໍ່ກໍເລີຍວ່າຢາກໃຫ້ຂີ່ມາໂລດ ມັນລົງຄ່ອຍມາ ຂີ່ມານີ້ ມາຫາພໍ່ນີ້ແຫຼະ. ເອົາໃຫ້ເຂົາຂັບນີ້ ດຽວເຮົາຢາກຕັ້ງ. ມັນຊິຕັ້ງໄດ້ບໍ່? ເອົາອັນນີ້ມັນອອກເລີຍ. ຂີ່ໄປເຫື່ອໄຫຼໄຄຍ້ອຍ ກໍຍັງບໍ່ໄດ້ຍອມ ຂີ່ຢູ່ຫັ້ນແຫຼະ ຂີ່ ຂຶ້ນບໍ່ໄດ້ກໍຂຶ້ນຂ້າງດຽວມາເລື້ອຍໆ. ພໍ່ກໍໄດ້ບອກວ່າໃຫ້ເຮັດໄປເລື້ອຍໆ ຕອນນີ້ໄດ້ແລ້ວ ເກັ່ງແລ້ວນະ ເອີ້ນຂອບໃຈພໍ່. ເພິ່ນກໍປັ່ນໄປແລ້ວພຸ້ນ ໄວຂະໜາດ ສະປີດໃຫ້ເພີ່ມອີກ ຈົບໄປເນາະ.